ສະບາຍດີ ມື້ນີ້ເຢັນຈະພາຄົນໄປກິນເຂົ້າປຽກ ເຊິ່ງຮ້ານນັ້ນມັນຢູ່ໃນກຳແພງເນາະ ຢູ່ແຖວເນີ້ຍ ເດີນແຕ່ບ້ານເຈົ້າອະນຸວົງນີ້ ນຳກັນມາເລີຍ. ເຊິ່ງຮ້ານນັ້ນມັນກະຢູ່ຕົງກັນຂ້າມກັບສະຫະພັນລອຍນ້ຳແຫ່ງຊາດ ເທົ່າທີ່ເຫັນເນີ້ຍ. ມາ ມາ ດຽວພາໄປ. ນີ້ເຮົາກໍໃກ້ຈະຮອດແລ້ວ ຍ່າງອີກນິດໜ້ອຍ. ນີ້ສະຫະພັນລອຍນ້ຳແຫ່ງຊາດ ສູນອອກກຳລັງກາຍຫັ້ນແຫຼະ. ເຫັນທາງໃນມີເຄື່ອງກິລາ ເຄື່ອງອອກກຳລັງກາຍ. ນີ້ເຮົາກໍຮອດແລ້ວ ໃນຮ້ານມັນຢູ່ໃນກຳແພງນີ້ເອງ. ດຽວຈະພາເຂົ້າໄປເບິ່ງໂສມໜ້າຮ້ານ. ນຳກັນມາເລີຍ. ນີ້ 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 ແລະ ແລ້ວເຮົາກໍມາຮອດແລ້ວ ຮ້ານໃນກຳແພງ. ຕັ້ງຊື່ໃຫ້ເອງເນາະ ບໍ່ຮູ້ຮ້ານຊື່ຫຍັງ. ຄົນກໍບໍ່ຫຼາຍເນາະ ເພາະວ່າເຂົາເຈົ້າຍັງບໍ່ມາ. ເຊິ່ງຮ້ານນີ້ກໍມີເມນູທົ່ວໄປແຫຼະ ເຂົ້າປຽກ ເຂົ້າຊອຍ ອີ່ຫຍັງປະມານນີ້ແຫຼະ. ສ່ວນໃຫຍ່ຈະມີແຕ່ພະນັກງານ ພວກທີ່ວ່າເຮັດວຽກຢູ່ແຖວເຂດອ້ອມແອ້ມນີ້ຈະຮູ້ເນາະ. ຄົນມາໃໝ່ຄືຊິບໍ່ຮູ້ດອກ ຮ້ານມັນຢູ່ໃນໂພດ ມັນເລິກເກີນໄປ. ສ່ວນໃຫຍ່ເຢັນໄປກໍຈະກິນແຕ່ເຂົ້າປຽກເນາະ ບໍ່ມີເງິນກິນອັນອື່ນລະ ຊ່ວງນີ້ຈົນ. ມື້ນີ້ກະເບິດເທົ່ານີ້ເນາະ ຂໍຂອບໃຈ.